ດຽວເຮົາຕິດຕາມກັນຕໍ່ພີ່ນ້ອງເອີຍ. ທາງດ້ານຫຼັງຂອງເຮົານີ້ກໍເປັນເຂດພຸ້ນແຫຼະ ມາຈາກທາງແບ່ງຫຼັກ 19 ເຂດບ້ານນາລ້ອມນະພີ່ນ້ອງ ທາງແບ່ງຫຼັກ 19 ຖະໜົນ 13 ໃຕ້ຫັ້ນນະ ຢູ່ທາງດ້ານຫຼັງ. ກໍຄືຄລິບກ່ອນນີ້ທີ່ເຮົາລົງໄປຫັ້ນ ຮູ້ສຶກວ່າຈະມາເຖິງຈຸດນີ້ຫັ້ນນະ. ມື້ນີ້ກໍເລີຍມາຕິດຕາມ ແລະ ອັບເດດກັນຕໍ່ ສຳລັບເສັ້ນທາງເທຄອນກຣີດຢູ່ເຂດບ້ານນາສາລາ ສຳລັບຈຸດນີ້ເນາະ. ຄລິບກ່ອນນີ້ເຮົາເຄີຍລົງໄປແລ້ວເນາະ ຈະຢູ່ມາຮອດຈຸດນີ້. ຄລິບກ່ອນທີ່ວ່າລົງໄປປະມານອາທິດທີ່ແລ້ວນະພີ່ນ້ອງ ຂ້າພະເຈົ້າກໍອັບເດດມາຮອດຈຸດນີ້ ແລ້ວກໍປາກົດວ່າຮູ້ສຶກວ່າຈະປູເຫຼັກ ມັດເຫຼັກໄວ້ ເຫຼັກຕະແກງໄວ້ຮຽບຮ້ອຍເນາະ ສຳລັບຈຸດນີ້. ດຽວຄລິບວິດີໂອນີ້ກັບຂ້າພະເຈົ້າຈະພາທຸກທ່ານຕິດຕາມ ແລະ ອັບເດດກັນຕໍ່ຈາກຈຸດນີ້ໄປ ຕໍ່ຈາກຄລິບທີ່ແລ້ວຫັ້ນນະພີ່ນ້ອງເອີຍ. ຈຸດນີ້ກໍເຂດບ້ານນາສາລາ ເມືອງໄຊທານີ ນະຄອນຫຼວງເຮົານີ້ເອງເນາະພີ່ນ້ອງເອີຍ. ສ່ວນທີ່ລົງໄປຊຸດກ່ອນນີ້ ມາເຖິງຈຸດນີ້ກໍຍ້ອນວ່າສັງເກດເຫັນອັນການເທ ເພິ່ນເທມາເຖິງຈຸດນີ້ເນາະ ເຂດບ້ານນາສາລາ. ຈາກຈຸດນີ້ໄປແລ້ວ ສ່ວນຫຼາຍກໍຈະເປັນກ່ຽວກັບຄອງລະບາຍນ້ຳຫັ້ນນະ ກໍເລີຍໄດ້ຕັດຄລິບອອກໄປ ແລ້ວກໍມາເລີ່ມຕົ້ນມາອັບເດດກ່ຽວກັບຄອງລະບາຍນ້ຳ ຊຶ່ງຕໍ່ຈາກບ້ານນາສາລາ ແຍກດ້ານຊ້າຍເຮົາໄປນີ້ກໍຈະໄປເຂດບ້ານໂນນແຕ້ ໂນນແຕ້ ລາດຄວາຍ ຫຼືວ່າໄປທາງພຸ້ນແຫຼະ ບ້ານໂນນສະອາດ ຫຼືວ່າກ່ຽວເຂົ້າໄປໃນວຽງໄດ້ຄືກັນເນາະ ສຳລັບສາມແຍກຈຸດນີ້ເນາະ. ຄັນລ້ຽວຂວາເຂົ້າໄປນີ້ກໍເຂດບ້ານດົງບັງ ແຕ່ເຮົາຈະແລ່ນຊື່ໄປຕາມເສັ້ນທາງອັນທີ່ວ່າທາງໂຄງການເພິ່ນກຳລັງດຳເນີນການຢູ່ໃນປັດຈຸບັນນີ້ນະ. ຊ່ວງທ້າຍເດືອນພຶດສະພາພີ່ນ້ອງ ປີ 2026 ເອົາບັນຍາກາດຄວາມຄືບໜ້າຂອງເສັ້ນທາງເທເບຕົງ ຫຼືວ່າເທຄອນກຣີດ ຢູ່ເຂດບ້ານນາສາລາ. ທາງໂຄງການເພິ່ນກະຕໍ່ຈາກບ້ານນາສາລາໄປກໍຈະເປັນບ້ານໂພນຕ້ອງ ຈະສິ້ນສຸດຢູ່ທີ່ບ້ານທ່າດອກຄຳ. ທາງໂຄງການເພິ່ນແຜນການ ເສັ້ນທາງນີ້ຈະສິ້ນສຸດຢູ່ທີ່ບ້ານທ່າດອກຄຳຫັ້ນນະ. ຂ້າພະເຈົ້າກໍເລີຍມາຕິດຕາມ ແລະ ອັບເດດກັນຕໍ່. ມື້ວານນີ້ກ່ອນນີ້ພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ ຝົນຕົກຕໍ່ເນື່ອງກັນຕະຫຼອດທັງສອງມື້ເລີຍ. ມື້ນີ້ຟ້າແຈ້ງແດ່ ກໍເລີຍຈັ່ງໄດ້ມາ ວ່າຈະມາແຕ່ຊ່ວງເຊົ້າແລ້ວ ພໍດີຕິດທຸລະຄາວຽກໃນຄອບຄົວ ກໍເລີຍໄດ້ມາຊ່ວງບ່າຍນີ້. ໂອ້ ນາຍຊ່າງລົງມືທຳງານພີ່ນ້ອງເອີຍ. ໂອ້ ເຫັນບໍ່ ຝົນຕົກ ຖະໜົນມື່ນພີ່ນ້ອງ. ໂອ້ ໄປໄດ້ບໍ່ເນາະເຮົານີ້ເນາະ. ຄືວ່າເປັນຊັ້ນ. ໂອ້ ຕ້ອງໄດ້ຂັບລົດສອງມືກ່ອນພີ່ນ້ອງເອີຍ. ຢຸດຄລິບໄວ້ສາກ່ອນ ຈຸດນີ້ນະ. ລົດກະບະຄັນນີ້ເພິ່ນມື່ນເດ້ ທາງມັນມື່ນພີ່ນ້ອງ ເພິ່ນຈຽບລົງຂ້າງ. ດຽວເຮົາຈະຄ່ອຍໄປກັບອັນຈົວນີ້ລະວະ ຕາມຫຼັງຈົວນີ້ແຫຼະ. ໄປໄດ້ບໍ່ນ້ອຍ? ທາງຄືມື່ນແທ້. ລົດເພິ່ນກຳລັງຂູດຂີ້ດິນໜຽວທີ່ວ່າຕິດນຳຫົນທາງນີ້ອອກກ່ອນ. ໂອ້ ຝົນຕົກຕໍ່ເນື່ອງມື້ວານນີ້ພີ່ນ້ອງເອີຍ. ນີ້ມື່ນແບບນີ້ເລີຍ. ໂອ້ ປັດກົ້ນເລີຍພີ່ນ້ອງ. ບາງຈັງຫວະຕ້ອງໄດ້ຈັບສອງມື. ເລະຕຸ່ມເປະເລີຍງານນີ້. ໃຫ້ຈົວນຳທາງ. ຢູ່ໃນຊ່ວງລະດູຝົນກໍປະມານນີ້ແຫຼະພີ່ນ້ອງເອີຍ. ຖືກເວລາຊ່ວງຝົນຕົກຝົນຊຸ່ມນີ້ກໍມື່ນລື່ນຖະໄຫຼແບບນີ້ແຫຼະ. ກໍຍັງຢູ່ໃນເຂດບ້ານນາສາລາພີ່ນ້ອງ. ຄິດວ່າທາງໂຄງການເພິ່ນກຳລັງເລັ່ງເພື່ອຈະເອົາຫີນເອົາຊາຍມາລົງ ເພື່ອບໍ່ໃຫ້ມັນມື່ນ. ສຳລັບຈຸດນີ້ນີ້ ຖ້າຫາກວ່າປ່ອຍໄວ້ຝົນຕົກມາອີກນີ້ກໍຫຍຸ້ງອີກເດ້ນີ້ນະ. ແຕ່ວ່າຄອງລະບາຍນ້ຳເຮົານີ້ຮູ້ສຶກວ່າຈະສຳເລັດໄປແລ້ວເປັນທັງແຖບແລ້ວ. ຍັງເຫຼືອແຕ່ອັດເອົາດິນລຸກລັງ ຫຼືວ່າຂີ້ດິນມາລົງ ເອົາຫີນມາລົງຕື່ມຫັ້ນນະ ມາມິກໃສ່ເພື່ອໃຫ້ການສັນຈອນໄປໄດ້ງ່າຍເວລາຝົນຕົກຫັ້ນນະ. ກໍຈະມີແຕ່ດິນປະເພດນີ້ນີ້ ໂອ້ຍ ມະຫາໂຫດເລີຍແຫຼະ ໜຽວສຸດໆເລີຍ. ມື່ນຫັ້ນຕິ ດິນແບບນີ້ນະ. ໂອ້ ດຽວຕິດຕາມຄືບໜ້າອີກຕອນ ຄິດວ່າເພິ່ນໜ້າຈະເອົາຫີນມາມິກໃສ່ ດິນລຸກລັງທີ່ວ່າມັນ ດິນທີ່ວ່າມັນບໍ່ມື່ນຫັ້ນນະມາໃສ່. ກໍມີແຕ່ຈຸດດຽວຫັ້ນເນາະ ທີ່ເຮົາຜ່ານມາຫັ້ນນະ. ສຳລັບຈຸດນີ້ເຮົາກໍມາສັງເກດເພິ່ນກໍເອົາຫີນມາມິກແລ້ວເດ້ນີ້. ມາເບັດສະປອດໄປແດ່ແລ້ວນີ້ນະ ຈຸດນີ້ນະ ສັງເກດເຫັນມີຫີນມີຊາຍ. ຝົນຕົກມາກໍບໍ່ມີບັນຫາ ໄອ້ນີ້ດິນວຽດນີ້ ບໍ່ມື່ນເນາະ ກໍສັງເກດເຫັນມັນມີຫີນຢູ່ນຳຫັ້ນນະ. ເອົາ ແລ່ນໄປອີກຈັກເລື້ອຍໆກ່ອນພີ່ນ້ອງ ຈົນສຸດເຂດແດນ ອັນນ່າ ຈົນສຸດໂຄງການກໍ່ສ້າງເພິ່ນຫັ້ນວ່າ ຢູ່ເຂດບ້ານທ່າດອກຄຳ. ເບິ່ງຄວາມຄືບໜ້າຂອງຮ່ອງລະບາຍນ້ຳຂອງເພິ່ນພີ່ນ້ອງ ຈຸດນີ້ນະ ຄິດວ່າຄືຊິບໍ່ທັນໄດ້ມີການເທ ຄືຈັ່ງໃດດອກ. ຝົນຕົກສອງມື້ຊ້ອນພີ່ນ້ອງ ທັງເວັນທັງຄືນເລີຍ ກໍມີມື້ນີ້ແຫຼະ ຟ້າແຈ້ງໜ້ອຍໜຶ່ງ ມີແດດ. ໂອ້ ລົດເກດເພິ່ນກຳລັງມາພຸ້ນພີ່ນ້ອງເອີຍ ສົງໄສເພິ່ນຈະໄປຊ່ອຍລະດົມອັນຈຸດມື້ກີ້ນີ້ມັ້ງ. ໄປຊ່ອຍເກດຂີ້ດິນເຫຍົາອອກຈາກທາງ ອັນເຫດການທີ່ວ່າມັນມື່ນມື້ກີ້ນີ້ມາ. ກໍສັງເກດເຫັນມີລົດກະບະຄັນໜຶ່ງ ເພິ່ນມື່ນ ແລ້ວກໍໄຫຼລົງຂ້າງຄອງຫັ້ນນະ. ສົງໄສເພິ່ນກຳລັງຕຽມທີ່ຈະຊ່ວຍເຫຼືອ ເພື່ອຈະແກ່ເອົາລົດຂອງຄັນນັ້ນຂຶ້ນມາຫັ້ນລະຫວາ ເພາະວ່າເພິ່ນກຳລັງຂູດໜ້າດິນອອກ. ຢູ່ເຂດນີ້ກະຟາມໄກ່ເດ້ ຟາມໄຂ່ຫັ້ນນະ. ມີຟາມໄກ່ ຟາມໄຂ່ຫຼາຍເດ້ ເຂດນາສາລາ ກໍຍັງຢູ່ໃນພື້ນທີ່ບ້ານນາສາລາຢູ່ເດີ ຢູ່ຈຸດນີ້ນະ. ອີກອັນໜຶ່ງກໍຄືເກົ່າຄືເດີມ ກ່ຽວກັບຝາປິດລາງລະບາຍນ້ຳ ເປັນແຖວເລີຍ ລຽງລາຍ. ເພິ່ນກໍຕີແບບລໍໄວ້ລຽບຮ້ອຍ ລໍແຕ່ວ່າໃຫ້ມັນແຂງໄດ້ມາດຕະຖານ ເພິ່ນກໍຈະເອົາວາງລົງ ປິດລົງນັ້ນເອງເນາະ. ສຳລັບກ່ຽວກັບຮ່ອງລະບາຍນ້ຳນີ້ຖືວ່າສຳເລັດໄປ. ເດ້ ນາຍຊ່າງມາເຖິງຈຸດນີ້ ເພິ່ນກຳລັງລໍ. ກຳລັງປາດປູນ ເພິ່ນກໍລໍໄປເລື້ອຍຫັ້ນລະຫວາ. ເດ້ ລຽນເປັນແຖວເລີຍ ທີ່ກ່ຽວກັບຝາລາງລະບາຍນ້ຳ. ອັນນີ້ລົດ ອັນນັ້ນທີ່ເສົາໄຟຟ້າ. ການໄຟຟ້າເພິ່ນ. ໂອ້ ລົດເທຣນເລີ ລົດເທຣນເລີແກ່ລົດແມັກໂຄບໍ່? ເຂົ້າເຂດບ້ານໂພນຕ້ອງ ຮ່ອງລະບາຍນ້ຳລຽບຮ້ອຍສອງຟາກຂ້າງ. ດຽວເຮົາຈະແລ່ນໄປເພື່ອເບິ່ງອີກເທື່ອໜຶ່ງວ່າ ໃນແຕ່ລະມື້ຫັ້ນນະ ຍັງມີອັນນາຍຊ່າງເພິ່ນມີການອັນເຮັດວຽກບໍ່ຫັ້ນເນາະ ສືບຕໍ່ບໍ່ແຕ່ລະມື້ຫັ້ນນະ ນາຍຊ່າງທີ່ວ່າກ່ຽວກັບຮ່ອງລະບາຍນ້ຳນີ້ນະ ວ່າເພິ່ນເຮັດບໍ່ ລົງມືໄປເລື້ອຍໆບໍ່ຫັ້ນນະ ຫຼືຈັ່ງໃດຫັ້ນນະ ແຕ່ລະມື້ເນາະ. ແຕ່ວ່າມາເຫັນຈຸດນີ້ ເຮົາກໍເຫັນແລ້ວວ່າເພິ່ນກໍເຮັດມາສຳເລັດແລ້ວສອງຟາກຂ້າງ. ມາເຖິງຈຸດນີ້ກໍສູນຄົ້ນຄວ້າເຂົ້າ ສູນຄົ້ນຄວ້າເມລັດພັນເຂົ້ານາພອກ. ໂອ້ ຫຼຽວໄປໄກໆ ຄືວ່າສຸດສາຍຕາເລີຍລະ ຮ່ອງລະບາຍນ້ຳນີ້. ໄອ້ຢາ ໄປໃກ້ໆເບິ່ງກ່ອນວ່າຮອດໃສແທ້. ເຂດບ້ານໂພນຕ້ອງນີ້ ຮູ້ສຶກວ່າຈະມາແລ້ວຝັ່ງໜຶ່ງ ຍັງເຫຼືອອີກຟາກຝັ່ງໜຶ່ງເນາະ ສຳລັບຄອງລະບາຍນ້ຳ. ນີ້ກຳລັງເຮັດແລ້ວໄປໃໝ່ໆ ກຳລັງເອົາຖົມດິນໄປເປັນບາງຈຸດ ເພິ່ນກໍເອົາດິນລົງໄປເປັນບາງຈຸດໄປແດ່ແລ້ວເນາະ. ແຕ່ວ່າສັງເກດເຫັນໄດ້ແຕ່ຟາກດຽວ ເຂດບ້ານໂພນຕ້ອງ. ໂອ້ ເບິ່ງ ໂອ້ ຫຼຽວໄປໄກທາງດ້ານໜ້າ ຮູ້ສຶກວ່າລົດໂມ່ກຳລັງເທ ສະແດງວ່າມີການສືບຕໍ່ຢູ່ພີ່ນ້ອງເອີຍ. ເພິ່ນກໍມີການດຳເນີນການໄປທຸກມື້ກໍວ່າໄດ້ເນາະ ທີມງານກໍ່ສ້າງເພິ່ນ. ມາຫຼາຍເຕີບແລ້ວເດ້ນີ້. ສ່ວນທາງເດີມເພິ່ນກໍຈະເປັນທາງລາດຢາງນີ້ເນາະ ທາງເດີມເປັນທາງລາດຢາງ ສະແດງວ່າຕ້ອງໄດ້ຮື້ອອກ ແລ້ວກໍເຮັດເປັນທາງເທຄອນກຣີດ. ນີ້ເທໄປໃໝ່ໆ ໂອ້ ຟັງເພງແດນພ້ອມເວີຍ. ນີ້ເທໄປໃໝ່ໆ ພີ່ນ້ອງເອີຍ ທີມງານກໍ່ສ້າງເຂົາ ໂອ້ຍ ສຸດຍອດ ສຸດຍອດ. ນີ້ເປັນການເທປິດຝາລາງນັ້ນເອງເນາະ ທາງດ້ານບົນຂອງລາງ ຕິດດ້ານບົນນີ້ ທີມງານລົດກໍ່ສ້າງເພິ່ນກໍຈະແລ່ນໄປຈັ່ງຊີ້ເລື້ອຍໆ. ທີມນີ້ເພິ່ນກຳລັງຕີແບບ ເພື່ອຈະເທຕໍ່ນັ້ນເອງ. ສຸດຍອດບໍ່? ຍາວຢຽດເລີຍເດ້ພີ່ນ້ອງເອີຍ ເຂດບ້ານໂພນຕ້ອງນີ້. ຕໍ່ໄປກໍຈະເຂົ້າເຂດບ້ານທ່າດອກຄຳເດ້ບາດນີ້ ຕາມໂຄງການ. ນີ້ ມາເຖິງຈຸດນີ້ກໍສິ້ນສຸດແລ້ວເດ້ນີ້ ເຂດບ້ານເບື້ອງຊ້າຍມືເຮົາຈະກໍເປັນບ້ານທ່າດອກຄຳພີ່ນ້ອງ. ນີ້ ເຮົາໄປເບິ່ງປ້າຍກ່ອນແປັບໜຶ່ງ. ນີ້ປ້າຍໂຄງການເພິ່ນ. ດຽວຂໍຈອດລົດກ່ອນແປັບໜຶ່ງ. ນີ້ໂຄງການປ້າຍຢູ່ພີ້ພີ່ນ້ອງ. ບັດນີ້ເມື່ອກີ້ນີ້ທາງນາຍຊ່າງເພິ່ນກໍຢູ່ຈຸດນັ້ນເນາະ ຮອດຫັ້ນເນາະ ອັນເດ ເຂດບ້ານທ່າດອກຄຳພີ່ນ້ອງ. ນີ້ປ້າຍ ຄວາມຍາວ 9 ປາຍແມັດເນາະ 9 ກິໂລແມັດປາຍ ໜ້າທາງກວ້າງ 10 ແມັດ ຂອງເມືອງໄຊທານີ. ດຽວເຮົາອ່ານຫຍໍ້ໆລວມໆເລີຍ ໄລຍະທາງກໍ່ສ້າງ ໄລຍະເວລາກ່ອນກໍ່ສ້າງ 30 ເດືອນ ວັນທີເລີ່ມກໍ່ສ້າງວັນທີ 26 ເດືອນ 8 ປີ 2025 ສຳເລັດການກໍ່ສ້າງວັນທີ 26 ເດືອນ 2 ປີ 2028 ໄລຍະທາງກະ 9 ກິໂລແມັດປາຍຄັບ. ເສັ້ນທາງເທເບຕົງເສີມເຫຼັກ ແຕ່ແຍກເສັ້ນທາງ 13 ໃຕ້ ຫຼັກ 19 ຫາບ້ານນາສາລາ ຫາບ້ານທ່າດອກຄຳ ຄືຈຸດທີ່ເຮົາຢູ່ນີ້ແຫຼະເນາະ ຄືເຂດບ້ານທ່າດອກຄຳ ຕາມສິ້ນສຸດໂຄງການຂອງເພິ່ນ. ສິ້ນສຸດໂຄງການ ຄວາມຄືບໜ້າສະຫຼຸບໃຫ້ເຫັນແລ້ວວ່າ ຄອງລະບາຍນ້ຳມາຮອດແລ້ວພີ່ນ້ອງເອີຍ ແຕ່ວ່າມາຮອດເບື້ອງດຽວ ສຳລັບບ້ານທ່າດອກຄຳ. ອີກຟາກຝັ່ງໜຶ່ງຄິດວ່າບໍ່ໜ້າຈະດົນ ເພາະວ່າສັນຍາເພິ່ນກໍວ່າປີ 2028 ພຸ້ນເນາະ ໃຫ້ສຳເລັດນະ ມີເວລາອີກຫຼາຍເດືອນຫຼາຍປີປາຍວ່າຊັ້ນຕໍ່ໄປ. ຄລິບວິດີໂອເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ ຂໍຂອບໃຈ FC ທຸກທ່ານທີ່ການຕິດຕາມ ແລະ ຮັບຊົມ. ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງພີ່ນ້ອງ ຕິດຕາມອີກກັບຂ້າພະເຈົ້າ ບ່າວວີທີແດນລາວ. ສຳລັບຄລິບນີ້ຂອບໃຈ ສະບາຍດີ.